ສະຫວັດດີຄ່ະ ສະຫວັດດີ ສະບາຍດີເດີ ພີ່ໆ FC ທຸກຄົນທຸກທ່ານຈ້າ ບໍ່ວ່າຈະເປັນທາງຝັ່ງໄທ ຝັ່ງລາວ ຫຼືວ່າທາງຕ່າງປະເທດຈ້າ ທຸກຄົນທຸກທ່ານຈ້າ. ມື້ນີ້ກໍຢູ່ໄຮ່ຢູ່ນາຄືເກົ່າເນາະຈ້າ ຈະພາມາເບິ່ງເນາະ ນ້ອງແພວາຈະພາມາເບິ່ງນະທຸກຄົນຈ້າ ນາເນາະ ທີ່ໄດ້ເຮັດອາໄສທຳມາຫາກິນນະທຸກຄົນຈ້າ. ຈາກທີ່ໄປທຳງານຢູ່ທາງຝັ່ງໄທເນາະ ແລະກະບວກກັບການທີ່ແບບວ່າຊື້ທີ່ດິນນະທຸກຄົນ ຊື້ທີ່ດິນຈາກຍາດຕິພີ່ນ້ອງເນາະ ຫຼືວ່ານາມູນນາເຂົ້ານາເດີມ ຫຼືວ່າຊັບສົມບັດຕັ້ງແຕ່ປູ່ຍ່າຕາຍາຍເນາະ. ບັດຫຼັງຈາກທີ່ແບບວ່າເພິ່ນໄດ້ແບ່ງສົມບັດກັນເນາະ ແລະກະແພວາກະກັບຍາດຕິພີ່ນ້ອງນີ້ລະ ແລະກະພໍວ່າໄດ້ໄປທຳງານຢູ່ຝັ່ງໄທ ກະມີເງິນແດ່ນະທຸກຄົນ ສ່ວນໜຶ່ງກະເລີຍໄດ້ເອົາມາຊື້ໄວ້ ດຽວຈະຣີວິວໃຫ້ເບິ່ງເນາະ. ແລະທີ່ສຳຄັນນະ ເພິ່ນກະ ພໍ່ກັບແມ່ເພິ່ນກະໄດ້ທຳການປູກໜໍ່ໄມ້ເນາະທຸກຄົນຈ້າ ໜໍ່ໄມ້ໄຜ່ເນາະ ເອົາໄວ້ຕົງຄູສາ ເພື່ອຈະກັນບໍ່ໃຫ້ດິນມັນເຈື່ອນ ແລະກະບໍ່ໃຫ້ດິນມັນ ແລ້ວພໍຈະໄດ້ມີໜໍ່ໄມ້ຫາກິນນຳຈ້າ. ດຽວເຮົາໄປເບິ່ງພ້ອມໆກັນເລີຍຈ້າເນາະ. ອັນນີ້ຄືຢາກຈະໃຫ້ເບິ່ງວ່າການທີ່ໄປທຳງານຢູ່ທາງຖິ່ນຖານບ້ານເກີດ ໄກບ້ານ ໄກຖິ່ນຖານບ້ານເກີດເມືອງນອນ ພີ່ນ້ອງຈ້າ ໂດຍສະເພາະຫຼາຍໆຄົນເນາະ ຄົນລາວເຮົາເນີ້ຍໄປທຳງານຢູ່ທາງຝັ່ງໄທກໍຫຼາຍ ເພາະວ່າໜຶ່ງຄືແພວານີ້ມີຄວາມຊາບຊຶ້ງໃນພໍ່ແມ່ພີ່ນ້ອງ ພີ່ໆ FC ນະຄະ ທາງຝັ່ງໄທຫຼາຍ ແລ້ວກະຍັງລະລຶກເຖິງບຸນຄຸນນະຄະ ບໍ່ລືມເລີຍທີ່ວ່າເພິ່ນໃຫ້ການຊ່ວຍເຫຼືອ ບໍ່ວ່າຈະເປັນເຈົ້ານາຍນະຄະ ຫຼາຍໆທ່ານທີ່ຜ່ານມາເນາະ ທີ່ນ້ອງແພວາໄດ້ເຄີຍຮູ້ຈັກນະທຸກຄົນຄະ ເພິ່ນກະ ໂອ້ ຍັງຕາຕຶງໃນຫົວໃຈ ເວົ້າງ່າຍໆຊະ ເພາະວ່າແພວາມີທີ່ຫຼັບທີ່ນອນເນາະ ມີທີ່ທຳມາຫາກິນ ນະປັດຈຸບັນນີ້ກໍຍ້ອນວ່າແພວາໄດ້ໄປໃຊ້ແຮງງານເນາະ ແລ້ວກໍໄປຕັ້ງໃຈເຮັດງານນະທຸກຄົນ ແລະເພິ່ນກໍຕອບແທນເຮົາໂດຍການວ່າເຮົາມີເງິນເນາະ ແລ້ວກໍມີທີ່ທຳມາຫາກິນ ເວົ້າງ່າຍໆຊະ ຢ່າງເຊັ່ນທີ່ນ້ອງແພວາໄດ້ເຄີຍເວົ້າໄປວ່າ ນ້ອງແພວາໄດ້ເອົາເງິນເນາະ ແສນກວ່າບາດນະ ໄປຊື້ທີ່ດິນປູກມັນນະຄະ ພີ່ນ້ອງຈ໋າ. ນັ້ນກໍຄືເປັນທີ່ທີ່ໜຶ່ງທີ່ແບບວ່າເປັນຊັບສົມບັດຂອງນ້ອງແພວາເອງ ທີ່ໄດ້ໄປທຳງານຢູ່ທາງຝັ່ງໄທເນາະຈ໋າເນາະ. ເຖິງວ່າມັນຈະບໍ່ມາກມາຍອີ່ຫຍັງຫຼວງຫຼາຍ ແຕ່ກໍຄືນ້ຳພັກນ້ຳແຮງເນາະ ຈາກຢາດເຫື່ອແຮງກາຍແຮງໃຈເຮົາ ແລ້ວກະ ຊຶ່ງໃນຄຸນງາມຄວາມດີ ແລ້ວກະໃນປະເທດໄທທີ່ໃຫ້ແພວາໄດ້ໄປທຳມາຫາກິນ. ບາງຄົນບອກວ່າ ໂອ້ຍ ຈະແມ່ນຍ້ອງຍໍເນາະ ໄປທຳງານຢູ່ທາງຝັ່ງໄທ ກໍໄປເປັນຂີ້ຂ້າຂີ້ຂອຍເຂົາ ກໍໄປເຮັດງານນີ້ກໍຕ້ອງໄດ້ເງິນ. ແມ່ນທຸກຄົນ ແຕ່ວ່ານອກຈາກການທຳງານແລ້ວໄດ້ເງິນ ແຕ່ຄຳວ່ານ້ຳໃຈເນາະ ທີ່ນາຍຈ້າງ ແລະກະຄວາມແບບວ່າເອື້ອເຟື້ອເຜື່ອແຜ່ທີ່ຄົນໄທຫຼາຍໆຄົນນະພີ່ນ້ອງຈ໋າ ເພິ່ນໄດ້ບອກໄດ້ສອນ ແລະກະໄດ້ໃຫ້ຄຳແນະນຳ ແລະກະຊ່ວຍເຫຼືອ ຊຶ່ງແພວາກະລະລຶກເຖິງບຸນຄຸນເພິ່ນເນາະ ເປັນສິ່ງທີ່ດີນະທຸກຄົນ. ແລະກະເງິນເຫຼົ່ານັ້ນເຮົາກະເອົາມາຊື້ທີ່ດິນທີ່ດອນໃນບ້ານເກີດຂອງຕົວເອງ ໂດຍທີ່ແບບວ່າເອົາມາບັ້ນປາຍໃນຊີວິດ ແມ່ນບໍ່ພີ່ນ້ອງ? ກັບມາບ້ານເນາະ ເຖິງວ່າມື້ໜຶ່ງເຮົາເຮັດງານບໍ່ໄຫວ ຫຼືວ່າພໍ່ແມ່ອາດຈະບໍ່ສະບາຍ ກໍຕ້ອງກັບມາດູແລພໍ່ແມ່ພີ່ນ້ອງຈ໋າ. ນັ້ນກໍຄືຢ່າງໜ້ອຍເຮົາຍັງພໍມີທີ່ທຳມາຫາກິນເນາະ ແລະເຮົາກໍຕ້ອງຊື່ນຊົມນະຄະ ແລ້ວກໍພູດເຖິງຜູ້ທີ່ມີພະຄຸນຕໍ່ເຮົານະຄະເນາະ. ເອົາເປັນວ່າການທີ່ໄມ່ລືມບຸນຄຸນຄົນນະທຸກຄົນ ໄປຢູ່ບ່ອນໃດຫົນໃດກໍມີແຕ່ຄວາມຈະເລີນນັ້ນເອງຈ້າພີ່ນ້ອງຈ້າ. ໂອເຄຈ້າ ບໍ່ເວົ້າຫຼາຍໃຫຍ່ຫ່າງເນາະຈ້າ ດຽວນ້ອງແພວາຈະໃຫ້ເບິ່ງທີ່ນາເນາະ ທີ່ໄດ້ເກີ່ນໄປຕັ້ງແຕ່ຕົ້ນຄລິບເນາະຈ້າເນາະ. ດຽວໄປເບິ່ງນຳກັນເລີຍ. ນີ້ທຸກຄົນຈ້າເນາະ ອັນນີ້ກໍຄືແຕ່ເດີມແຕ່ເຄົ້ານີ້ບໍ່ໄດ້ແມ່ນນາຂອງນ້ອງແພວາເນາະ ເປັນນາຂອງລຸງເພິ່ນທີ່ຢູ່ໃນລະແວກໃກ້ໆກັນນີ້ແຫຼະ ເປັນນາຂອງລຸງເນາະ. ແຕ່ພໍດີບັດນີ້ເພິ່ນກະຕ້ອງການທີ່ຢາກຈະຂາຍ ກະພໍດີວ່າຂໍຊື້ເພິ່ນເນາະ ເພາະວ່າມັນຊື້ກັບຖຽງເທິງເນາະ ຖຽງຢູ່ເທິງນະພີ່ນ້ອງ ເພິ່ນກະເລີຍຂາຍໃຫ້. ແລະທີນີ້ພໍ່ກັບແມ່ກະເລີຍທຳການດຸດເນາະ ເອົາຈ້າງລົດມາດຸດ ແລະກະປູກໜໍ່ໄມ້ພີ່ນ້ອງຈ໋າ ປູກກໍໜໍ່ໄມ້ໃສ່. ແຕ່ກ່ອນຫັ້ນຄັນຄູກະຈະສູງແຮງເນາະ ສູງຂະໜາດເລີຍ ແຕ່ທີນີ້ຫັ້ນ ປີນ້ຳຖ້ວມເນາະ ທີ່ໜັກໆເລີຍ ທີ່ເຂື່ອນໃນ ສປປ ລາວ ແຕກແບບກະຈຸຍກະຈາຍພີ່ນ້ອງຈ໋າ. ອັນນັ້ນເປັນຄັ້ງຍິ່ງໃຫຍ່ເລີຍເນາະ ນ້ຳກະເລີຍໄດ້ເຊາະຄັນໄຮ່ຄັນນາໄປເບິດເນາະ ກະ ຍັງເຫຼືອແຄ່ພຽງເທົ່ານີ້ລະ. ບັດນີ້ແພວາກໍເລີຍແນະນຳເນາະ ແນະນຳ ແລ້ວກະບອກພໍ່ກັບແມ່ຫາໜໍ່ໄມ້ ຫາເອົາກໍໜໍ່ໄມ້ມາປູກໄວ້ເນາະ ເພື່ອບໍ່ໃຫ້ມັນເຈື່ອນ ເພື່ອບໍ່ໃຫ້ມັນໂຍດລົງເນາະ ດິນເນາະ ພີ່ນ້ອງຈ້າ. ກໍເລີຍນີ້ລະ ຫຼາຍປີແລ້ວເນາະ ເພິ່ນກໍຊື້ຫຼາຍປີແລ້ວນີ້ເດ້ ໜໍ່ໄມ້ ພີ່ນ້ອງເອີຍ ເນາະ ໜໍ່ໄມ້ ອ້າຍເພິ່ນຫາໄປໄດ້ໜໍ່ບັກໃຫຍ່ ມັນໄດ້ຫຼາຍເຕີບ ຫາເອົາໄປຝາກເອື້ອຍເພິ່ນເນາະ ເອົາໄປຝາກເອື້ອຍເພິ່ນກະໄດ້ຫຼາຍເຕີບ ພີ່ນ້ອງຈ້າ ເພື່ອແກງເນາະ ທຳການແກງ. ອັນນີ້ກໍຄືການທຳການເປັ່ງນ້ຳຈາກໄຮ່ນັ້ນມາໄຮ່ນີ້ເນາະ ເພື່ອຈະລົດການນ້ຳຫຼາຍ. ນີ້ເລີຍຈ້າ ມື້ເຊົ້ານີ້ແມ່ເພິ່ນເຫັນອຽນເນາະ ອຽນສອງໂຕ ມັນອັນນັ້ນ ບືນຂຶ້ນເນາະ ໃນນ້ຳນີ້ລະ ມັນບືນຂຶ້ນ ເພິ່ນວ່າເພິ່ນເຫັນອຽນສອງໂຕ ພີ່ນ້ອງຈ້າ. ໃນນ້ຳກໍມີປາ ໃນນາກໍມີເຂົ້ານີ້ເນາະ ທຳມະຊາດ ຊ່ວງນີ້ເປັນຊ່ວງລະດູນາປີນີ້ເດ້ຈ້າ ພີ່ນ້ອງຈ້າ. ເພິ່ນກໍເຮັດເນາະ ຊື້ຫຼາຍປີລະ ແຕ່ໃນລາຄາ ໂອ້ ຊ່ວງນັ້ນກໍຢູ່ໃນລາຄາຫຼາຍໝື່ນ ແຕ່ວ່າແຕ່ກ່ອນຈະບໍ່ໄດ້ເປັນໄຮ່ນາເນາະ ເປັນໜອງທຳມະດານີ້ລະ ແຕ່ວ່າທີນີ້ເພິ່ນກໍເລີຍເອົາມາຈ້າງລົດດຸດ ລົດໄຖ ລົດແບບອັນນີ້ລະ ມາເຮັດເປັນໄຮ່ນາເນາະ ກະເຮັດແດ່ບໍ່ເຮັດແດ່ ແຕ່ວ່າແຖວນີ້ຫັ້ນເປັນແຫຼ່ງນ້ຳ ເວົ້າງ່າຍໆຊະ ຖືກຊ່ວງຝົນຕົກຄັກໆນີ້ ນ້ຳກໍຈະຫຼາຍ ແຕ່ວ່າເຂົ້າ ຖາມວ່າເຂົ້າງາມບໍ່ ງາມເນາະ. ອັນນີ້ເພິ່ນກໍໄດ້ທຳການໄຖຂາດເປັນທີ່ຮຽບຮ້ອຍ ແລ້ວກະເຮັດນາຫວ່ານເນາະ ຫວ່ານໄວ້ຈ້ະ ກະຊິປະມານນີ້ແຫຼະ. ເພິ່ນກະປູກກົກໄມ້ເນາະ ຢາກໃຫ້ມັນເປັນຄູໃຫຍ່ໆ ແຕ່ວ່າບໍ່ເປັນ ຖືກນ້ຳຊັດໄປກ່ອນ. ຊ່ວງນັ້ນປະມານ ໂອ້ ເຂື່ອນແຕກສະໄໝແຕ່ກ່ອນກະຫຼາຍປີແລ້ວເນາະ ຫຼາຍປີແລ້ວພີ່ນ້ອງເອີຍ ພີ່ໆ FC ເອີຍ ຫຼາຍປີແລ້ວ ແຕ່ວ່າແຕ່ກ່ອນຄູມັນຈະສູງກວ່ານີ້ເນາະ ແຕ່ພໍດີເພິ່ນຈ້າງລົດ ຈ້າງລົດໃນຊ່ວງນັ້ນປະມານ 10,000 ກວ່າບາດ ປະມານ 10,000 ກວ່າບາດ. ຖ້າວ່າປັດຈຸບັນນີ້ ນ້ອງແພວາເຊື່ອເລີຍວ່າຕ້ອງຫຼາຍໝື່ນຂຶ້ນໄປເນາະ ເພາະວ່າເຂົ້າຂອງເຄື່ອງໃຊ້ແພງເນາະ. ໂອ້ ຢູ່ບ້ານນີ້ຕ້ອງສູ້ກັບບັນຫາເຂົ້າຂອງເຄື່ອງໃຊ້ແພງ ກໍຕ້ອງສູ້ທົນ ພີ່ໆ FC ເອີຍ ຈັກຊິເຮັດແນວໃດ ນີ້ ກໍສຸດລົງເລີຍຈ້ະ. ອັນນີ້ຄືເປັນນາທີ່ຊື້ເນາະ ຊື້ນຳລຸງ ສຸດລົງເລີຍ ຕັ້ງແຕ່ພຸ້ນພຸ້ນພຸ້ນ ເປັນຈົນຮອດພີ້. ອັນນີ້ຄືເທິງຮົ້ວຂຶ້ນໄປນີ້ຄືນາຂອງນ້ອງແພວາເອງເນາະ ກະເຂົ້າກະໄດ້ຢູ່ປະມານ 100 ກວ່າເນາະ. ຖ້າວ່າເຮັດນາແບບທຳມະຊາດຊ່ວງນາປີນີ້ ຖ້າເຮັດທຳມະຊາດກໍຈະໄດ້ປະມານ ຖ້າເຮັດເບິດເລີຍກໍຈະໄດ້ປະມານ 120 ຫຼື 120 ສອບ ຫຼື 130 ເນາະ ກໍແລ້ວແຕ່ປະລິມານຈ້ະ. ອັນນີ້ເລີຍ ກໍຊິປະມານນີ້ແຫຼະເນາະຈ້ະ ເບິ່ງໄປຄ່າວໆເລີຍ. ນີ້ລະ ກໍທຳການຫວ່ານ ເຮັດນາຫວ່ານເບິດເນາະ ເຮັດນາດຳບໍ່ໄຫວ ເພາະວ່າຍຸກນີ້ຍຸກໄຮເທັກ ພີ່ນ້ອງຈ້າ ຕ້ອງຟ້າວເຮັດຟ້າວແລ້ວເນາະ ເຮົາຊັກຊ້າບໍ່ໄດ້ ບໍ່ຊັ້ນບໍ່ທັນກິນ ເພາະວ່າອາໄສຊ່ວງນີ້ເປັນຊ່ວງກະເສດທາງບ້ານແພວາກະຈະບໍ່ທັນສະໄໝຄືທາງຝັ່ງໄທເນາະ. ຝັ່ງໄທນີ້ຍອມຮັບເລີຍວ່າສຸດຍອດເນາະຈ້າເນາະ. ນີ້ເລີຍ ຖາມ ນີ້ ໂອເຄເນາະຈ້າ ນ້ອງແພວາກໍໄດ້ໃຫ້ເບິ່ງເນາະ ພາບບັນຍາກາດຄ່າວໆເນາະຈ້າ ວ່າຊື້ທີ່ດິນຈາກຍາດຕິພີ່ນ້ອງເນາະ ທີ່ເພິ່ນໄດ້ທຳການຂາຍ ກໍດ້ວຍນ້ຳພັກນ້ຳແຮງທີ່ໄປທຳງານຢູ່ທາງຝັ່ງໄທເນາະ ໂດຍສະເພາະເນາະ ເອື້ອຍຂອງນ້ອງແພວາເນາະ ເພິ່ນກໍມີແຟນເປັນຄົນໄທເນາະຈ້າເນາະ ເພິ່ນກໍໄດ້ນຳເງິນເນາະ ທີ່ແບບວ່າພໍ່ຂອງນ້ອງນະໂມເນາະ ທີ່ວ່າຢູ່ປັດຈຸບັນນີ້ຢູ່ກັບນ້ອງແພວາ ກະເພິ່ນກໍໄດ້ຝາກເງິນເນາະ ມາໃຫ້ເມຍເພິ່ນຊື້ທີ່ດິນຊື້ຫຍັງນະທຸກຄົນ. ກະນີ້ແຫຼະ ການມີແຟນເປັນຄົນໄທນະຄະ ກະບໍ່ໄດ້ດີສະເໝີໄປ ແລະ ກະບໍ່ໄດ້ແຍ່ສະເໝີໄປນະທຸກຄົນ ແລ້ວແຕ່ວ່າເຮົາຈະພໍ້ຄົນດີຫຼືຄົນບໍ່ດີ. ແຕ່ແພວາເຊື່ອເລີຍວ່າ ຄົນດີກໍມີຫຼາຍເນາະ ຄົນບໍ່ດີກະມີໜ້ອຍເນາະ. ການທີ່ເຮົາມີແຟນເປັນຄົນໄທ ແພວາກະ ໂອ້ ບຸນວາສະໜາພີ່ນ້ອງເອີຍ ຄືຊິບໍ່ໄດ້ມີແຟນເປັນຄົນໄທຄືເຂົາເນາະ ເພາະວ່າໄປຢູ່ປະເທດໄທຫຼາຍຟ້າຫຼາຍປີ ກໍບໍ່ເຄີຍມີໜຸ່ມໄທມາຈີບຈັກເທື່ອ. ໂອເຄເນາະຈ້າ ຄລິບນີ້ EP ນີ້ເນາະຈ້າ ນ້ອງແພວາກໍຂໍຈົບແຄ່ພຽງເທົ່ານີ້ເດີ. ທ່ານຜູ້ຊົມ ທ່ານຜູ້ຟັງ ຮັບຊົມຮັບຟັງແລ້ວມີຄວາມຄິດເຫັນແນວໃດ ກໍສາມາດຄອມເມັນພູດຄຸຍທັກທາຍກັນໄດ້ເດີຈ້າ. ຖ້າຊອບຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ເດີຈ້າ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳເດີ. ໄປແລ້ວ ສະຫວັດດີຄ່ະ ສະບາຍດີ.